າທ່ຽວສຳລັບມື້ນີ້ຈະພາບັນດາທ່ານມາທ່ຽວບຸນພະເວດ ແລະ ບຸນບັ້ງໄຟ ຢູ່ທີ່ບ້ານວັດນາກໃຫຍ່ໄຊຍາລາມ ເມືອງໂພນໂຮງ ແຂວງວຽງຈັນ. ວັດນາກໃຫຍ່ໄຊຍາລາມ ບ້ານແຈ້ງສະຫວ່າງ ກໍແມ່ນບ້ານໜຶ່ງທີ່ນອນຢູ່ໃນເມືອງໂພນໂຮງ ແຂວງວຽງຈັນ ທີ່ບໍ່ໄດ້ປະຮີດໃຫ້ໝອງ ປະຄອງໃຫ້ເສົ້າ. ພໍຮອດມື້ເລີກງາມຍາມດີ, ພະອາຈານໃຫຍ່ອຸ່ນຫຼ້າ ສິລິວຸດໂທ ແລະ ຊາວບ້ານ ແມ່ນໄດ້ພ້ອມພຽງສາມັກຄີກັນ ຈັດງານບຸນຂຶ້ນເປັນຄັ້ງທຳອິດຂອງບ້ານ ໃນວັນທີ 24 ຫາ 26 ພຶດສະພາ ປີ 2024 ທີ່ຜ່ານມາ. ວັນສຸກມື້ແຮມ 2 ຄ່ຳ ເດືອນ 6 ລາວ ພ.ສ. 2566 ກົງກັບວັນທີ 24 ພຶດສະພາ 2024 ເປັນມື້ຕັ້ງບຸນພະເວດ ແຫ່ອຸປະຄຸດ ໄຫວ້ພະຮັບສິນ ສູດປະລິຕະມົງຄຸນ ເທດອິຕິປິໂສ ວັດຕະໂສ ເທດມາໄລໝື່ນ ເທດມາໄລແສນ. ວັນເສົາມື້ແຮມ 3 ຄ່ຳ ເດືອນ 6 ລາວ ພ.ສ. 2566 ກົງກັບວັນທີ 25 ພຶດສະພາ ປີ 2024 ເປັນມື້ແຫ່ເຂົ້າພັນກ້ອນ, ວຽນທຽນ ແລະ ຄົບງັນຕາມຮີດຄອງປະເພນີອັນດີງາມຂອງຊາດ. ໂດຍການນຳພາຂອງພະອາຈານອຸ່ນຫຼ້າ ສິລິວຸດໂທ ອພສ ກຸ່ມໂພນສູງ ພ້ອມດ້ວຍພະສົງສາມະເນນ ພາຍໃນວັດນາກໃຫຍ່ໄຊຍາລາມ. ພາຍນອກມີຄະນະປົກຄອງບ້ານ, ການຈັດຕັ້ງບ້ານທຸກພາກສ່ວນ, ພໍ່ແມ່ປະຊາຊົນພາຍໃນບ້ານ, ບ້ານອ້ອມຂ້າງ, ພ້ອມດ້ວຍສັດທາອອກຕົນຍາດໂຍມ ຊາວພຸດທະສາສະນິກະຊົນທັງຫຼາຍ ຜູ້ຢູ່ໃກ້ ແລະ ຢູ່ໄກ ໄດ້ມາຮ່ວມເປັນພະລັງສັດທາ ສືບສານຮີດຄອງປະເພນີ ວັດທະນະທຳອັນດີງາມຂອງຊາດ ຢ່າງຟົດຟື້ນເບີກບານມ່ວນຊື່ນ. ເມື່ອກ່າວເຖິງບຸນພະເວດສັນດອນ ຫຼື ບຸນມະຫາຊາດ ແມ່ນນອນຢູ່ໃນຮີດ 12 ຂອງລາວ. ບຸນພະເວດສັນດອນ ເອີ້ນອີກຊື່ໜຶ່ງແມ່ນບຸນມະຫາຊາດ, ເຊິ່ງປະຊາຊົນລາວຊາວພຸດຈະຈັດຂຶ້ນໃນທຸກໆປີຂອງແຕ່ລະບ້ານ ເພື່ອລະນຶກເຖິງຊາດໜຶ່ງຂອງພະພຸດທະອົງ ເກີດມາເປັນພະເວດສັນດອນ ອັນເປັນການໃຊ້ຊາດເທື່ອສຸດທ້າຍຂອງພະອົງ. ບຸນນີ້ ຄວາມຈິງແລ້ວເປັນບຸນປາງໃຫຍ່ປະຈຳປີ, ມີການຄົບງັນໃຫຍ່ໂຕຄຶກຄື້ນມ່ວນຊື່ນຫຼາຍ. ບຸນພະເວດບາງທ້ອງຖິ່ນຮ້ອງວ່າບຸນມະຫາຊາດ, ເປັນບຸນໜຶ່ງເຊິ່ງເນັ້ນໜັກໄປໃນການຟັງເທດເປັນຕົ້ນຕໍຂອງອອກຕົນຍາດໂຍມ. ການເຮັດບຸນພະເວດໃນເມື່ອກ່ອນ ເພິ່ນຈັດສາມມື້ສາມຄືນ, ມີການຄົບງັນ ແລະ ການລະຫຼິ້ນແບບພື້ນບ້ານພື້ນເມືອງຕ່າງໆ, ຖືວ່າເປັນບຸນໃຫຍ່ຂອງຊາວບ້ານ. ໜັງສືທີ່ໃຊ້ເທດແມ່ນໜັງສືພະເວດ, ໂດຍແມ່ນນັກປາດອາຈານລາວເປັນຜູ້ແຕ່ງ, ມີສຳນວນອ່ອນຫວານ, ສຳຜັດມ່ວນ, ເທດງ່າຍ, ເຂົ້າໃຈງ່າຍ. ການເຮັດບຸນພະເວດ ເພິ່ນໄດ້ນິຍົມກັນເຮັດແຕ່ເດືອນ 4 ຫາເດືອນ 6 ລາວ, ເຊິ່ງກົງກັບເດືອນເມສາ ແລະ ພຶດສະພາຂອງທຸກໆປີ, ຈະເປັນຂ້າງຂຶ້ນ ຫຼື ຂ້າງແຮມກໍໄດ້, ແລ້ວແຕ່ຄວາມສະດວກຂອງບ້ານໃນນັ້ນ. ມູນເຫດໃນການເຮັດບຸນພະເວດ ໃນຕຳນານມາໄລໝື່ນມາໄລແສນໄດ້ກ່າວໄວ້ວ່າ ພະມາໄລເຖລະເຈົ້າໄດ້ຂຶ້ນໄປຍັງຊັ້ນດາວະດຶງ ເພື່ອໄຫວ້ພະທາດເກັດແກ້ວຈຸລະມະນີ. ຕ່າງຝ່າຍກໍໄດ້ແລກປ່ຽນສົນທະນາກັນໃນບັນຫາຕ່າງໆ. ພະມາໄລໄດ້ໄຖ່ຖາມພະສີອານວ່າ ມະນຸດໃນໂລກນີ້ຈະເຮັດບຸນກຸສົນອັນໃດ ຈຶ່ງໄດ້ພົບກັບສາສະໜາຂອງພະສີອະລິຍະ ແລະ ໄດ້ຄຳຕອບວ່າ ໃຫ້ມະນຸດຟັງເທດມະຫາເວດຈົບໃນມື້ໜຶ່ງວັນດຽວ ຈຶ່ງຈະໄດ້ພົບເຮົາ. ດັ່ງນັ້ນ ຈຶ່ງໄດ້ມີການຟັງເທດມະຫາເວດມາເທົ່າທຸກວັນນີ້. ການເທດບຸນພະເວດ ຫຼື ບຸນມະຫາຊາດ ຕ້ອງຟັງໃຫ້ຈົບມື້ໜຶ່ງຍາມດຽວ, ບໍ່ໃຫ້ຮອດຄ່ຳ. ຈຳນວນເທດພະເວດສັນດອນມີທັງໝົດ 13 ຜູກ ຫຼື 13 ກັນ, ມີຫຼາຍກວ່າ 700,000 ຄາຖາ ທີ່ພັນລະນາເຖິງຄວາມເປັນມາຢ່າງຕໍ່ເນື່ອງຂອງພະເວດສັນດອນ, ຄ ວາມໝາຍຂອງການເທດບັ້ນຕົ້ນ ຕາມຄວາມເຊື່ອຂອງສາສະໜາພິທີ ແມ່ນໃຫ້ພະສີອະລິຍະເມດໄຕໄດ້ເຫັນວ່າ ມະນຸດສາໂລກແມ່ນຍັງໄດ້ປະຕິບັດທຳເປັນປະຈຳ, ມີການກິນການທານ, ສ້າງກຸສົນບໍ່ໄດ້ຂາດ ແລະ ການເທດມາໄລໝື່ນມາໄລແສນ ໃນຄວາມໝາຍໜຶ່ງ ກໍແມ່ນການລາຍງານຕໍ່ພະສີອະລິຍະເມດໄຕໂຍນັ້ນເອງ. ສາສະໜາພິທີ ຄຽງຄູ່ກັບການຟັງເທດພະເວດ ແມ່ນຍັງມີການແຫ່ກັນຫຼອນຂອງຊາວບ້ານເຂົ້າສູ່ວັດ, ເຊິ່ງເປັນອີກສີສັນໜຶ່ງຂອງບັນຍາກາດໃນການທຳບຸນໃຫ້ທານ, ເພາະກັນຫຼອນແຫ່ເຂົ້າມາວັດ, ຖ້າຖືກພະສົງສາມະເນນອົງໃດກຳລັງເທດຢູ່ນັ້ນ ໄດ້ລົງມາຈາກທຳມາດຫໍຖວາຍໃຫ້ແກ່ພະສົງອົງນັ້ນ ຕາມຈຸດປະສົງຂອງເຈົ້າສັດທາ. ໃນວັນອາທິດ ໃນມື້ແຮມ 4 ຄ່ຳ ເດືອນ 6 ລາວ ພ.ສ. 2566 ກົງກັບວັນທີ 26 ພຶດສະພາ ປີ 2024 ເປັນມື້ຕັກບາດຖວາຍສັງຄະທານ. ໃນເວລາ 14 ໂມງ ເຕົ້າໂຮມສັດທາອອກຕົນຍາດໂຍມ ຢູ່ທີ່ທ່າກົກຂາມ ຕັ້ງຂະບວນແຫ່ຊ້າງມ້າ ຕົ້ນບາລະມີ ບັ້ງໄຟແສນ ລົງວັດນາກໃຫຍ່ ເພື່ອຖວາຍຈູດບັ້ງໄຟບູຊາ. ເມື່ອກ່າວເຖິງມູນເຫດ ແລະ ຄວາມເປັນມາຂອງການເຮັດບຸນບັ້ງໄຟນັ້ນ, ຕາມຄວາມເຊື່ອທີ່ວ່າ ເທິງຟ້າມີສິ່ງສັກສິດ ຫຼື ມີຊາວພຸດເອີ້ນວ່າ ພະຍາແຖນ. ເຊິ່ງຄວາມເປັນມາຂອງບຸນບັ້ງໄຟ ມີຜູ້ເຖົ້າຜູ້ແກ່ໄດ້ເລົ່າໃຫ້ຟັງວ່າ ໃນກາລະຄັ້ງໜຶ່ງນານມາແລ້ວ, ບ້ານເມືອງເກີດເດືອດຮ້ອນ ເພາະຝົນຟ້າບໍ່ຕົກຖືກຕ້ອງຕາມລະດູການ. ບັນດາຄົນສັດ ພືດພັນຕ່າງໆ ແມ່ນໄດ້ຮັບຄວາມເດືອດຮ້ອນໄປຕາມໆກັນ. ຍັງມີພະຍາຄັນຄາກອົງໜຶ່ງທີ່ມີອິດທິລິດ ເປັນສັດວິເສດ ປົກຄອງຢູ່ພື້ນແຜ່ນດິນ, ຈຶ່ງອອກໄປກວດກາຫາສາເຫດວ່າ ຝົນຟ້າບໍ່ຕົກລົງມາ, ກໍຮູ້ຄວາມຈິງ ເປັນພະຍາແຖນບໍ່ສົ່ງຝົນລົງມາ. ພະຍາຄັນຄາກຮູ້ຢ່າງນັ້ນ, ຈຶ່ງຂໍອາສາສູ້ກັບພະຍາແຖນ, ໂດຍເອົາຝົນຟ້າເປັນເດີມພັນ. ຫາກພະຍາຄັນຄາກຊະນະ, ພະຍາແຖນກໍຕ້ອງເຮັດໃຫ້ຝົນຕົກລົງມາໃນໂລກມະນຸດ. ພະຍາແຖນ ແລະ ພະຍາຄັນຄາກຕໍ່ສູ້ກັນ, ຜົນປາກົດວ່າພະຍາຄັນຄາກຊະນະ. ພະຍາແຖນຕ້ອງສົ່ງຝົນຟ້າໃຫ້ຕົກລົງມາຍັງໂລກມະນຸດ, ແຕ່ມີຂໍ້ຕົກລົງວ່າ ຊາວໂລກຈະຕ້ອງເຮັດບຸນບັ້ງໄຟ ແລ້ວຈູດຂຶ້ນເພື່ອບອກກ່າວ ຕ້ອງການຝົນເມື່ອໃດ, ເວລາໃດ, ຍາມໃດ. ດັ່ງນັ້ນ, ເມື່ອເຖິງລະດູການເຮັດໄຮ່ເຮັດນາ, ຊາວນາຕ້ອງການຝົນ ກໍຕ້ອງເຮັດບຸນບັ້ງໄຟ ເພື່ອຈູດບັ້ງໄຟຂຶ້ນໄປ ເພື່ອບອກພະຍາແຖນເປັນສັນຍານໃຫ້ຮູ້ ເພື່ອໃຫ້ພະຍາແຖນເຮັດຝົນຕົກລົງມາ. ດ້ວຍເຫດຄວາມເຊື່ອທີ່ກ່າວມານີ້ ຈຶ່ງໄດ້ມີການຈູດບັ້ງໄຟຈົນເຖິງປັດຈຸບັນນີ້. ການເຮັດບຸນບັ້ງໄຟໃນຄັ້ງນີ້ ທາງວັດນາກໃຫຍ່ໄຊຍາລາມ ບ້ານແຈ້ງສະຫວ່າງ ເມືອງໂພນໂຮງ ແຂວງວຽງຈັນ. ໜຶ່ງ ເພື່ອຊອກຫາແຫຼ່ງທຶນວັດຖຸປັດໄຈ ມາປະຕິສັງຂອນສ້າງສາລາໂຮງທຳທີ່ຍັງບໍ່ທັນສຳເລັດ ແລະ ກຸຕິພະສົງສາມະເນນ. ສອງ ເພື່ອເປັນການເຕົ້າໂຮມຄວາມສະໝານສາມັກຄີເປັນຈິດໜຶ່ງໃຈດຽວ. ສາມ ເພື່ອສືບສານປະເພນີວັດທະນະທຳອັນດີງາມຂອງຊາດ ແລະ ຕິດພັນກັບການທ່ອງທ່ຽວ ເພື່ອໃຫ້ນັກທ່ອງທ່ຽວໄດ້ສົນໃຈເຂົ້າມາທ່ຽວ, ມາສຳຜັດວິຖີຊີວິດຂອງຊາວບ້ານແຈ້ງສະຫວ່າງໃຫ້ຫຼາຍຂຶ້ນ ຕາມເທດສະການງານບຸນພະເວດ ແລະ ບຸນບັ້ງໄຟ. ສະນັ້ນ, ການເຮັດບຸນພະເວດ ແລະ ບຸນບັ້ງໄຟນີ້ ແມ່ນນອນໃນຮີດ 12 ຄອງ 14 ທີ່ຄົນລາວຊາວພຸດເຊື່ອຖື ແລະ ປະຕິບັດສືບສານກັນມາແຕ່ດົນນານ. ເຊິ່ງຊາວບ້ານແຈ້ງສະຫວ່າງ ກໍແມ່ນບ້ານໜຶ່ງທີ່ຍັງຮັກສາເຄົາລົບທຳນຽມອັນດີງາມນີ້ໄວ້ ໃຫ້ລູກຫຼານເກີດໃໝ່ໃຫຍ່ລຸນ ໄດ້ຮູ້ ໄດ້ເຫັນ ແລະ ສືບທອດຕະຫຼອດໄປ.